ສະບາຍດີເນາະ, ຂ້າພະເຈົ້າຈະມາພາແກ້ບົດຝຶກຫັດວິຊາທຳມະສາດ ຊັ້ນ ມ.4 ຊັ້ນ ມ.4 ເນາະ, ບົດທີ 12 ຂໍ້ທີ 4 ເນາະ, ຂໍ້ທີ 4 ຂໍ້ນີ້ ເຮົາມາອ່ານນຳກັນເນາະ. ໃຫ້ວົງຈອນໄຟຟ້າດັ່ງຮູບ 12.8 ເຮົາມາເບິ່ງຮູບ 12.8 ຢູ່ນີ້ ຈະເປັນການຕໍ່ຂະໜານແບບນີ້ເນາະ 12.8 ແລະ ໃຫ້ R1 ເທົ່າກັບ 4 R2 ເທົ່າກັບ 6 ໂອມ, ເຄື່ອງແທກໂວນ 1 ແທກໄດ້ ອ່ານຄ່າໄດ້ 2.4 ໂວນ, ຈົ່ງຊອກຫາ ກ ຄວາມຕ້ານໄຟຟ້າລວມໃນວົງຈອນນີ້. ຂໍ້ ຂ ຄວາມເຂັ້ມກະແສໄຟຟ້າທີ່ຜ່ານເຄື່ອງຕ້ານແຕ່ລະອັນ. ອັນທີສາມ ເຄື່ອງແທກໂວນ 2 4 ຈັກໂວນ. ເຮົາມາວາງໃສ່ນີ້ເນາະ, ມາວາງໃສ່ນີ້. ບົດຝຶກຫັດທຳມະສາດ ບົດທີ 12 ບົດທີ 12 ຂໍ້ທີ 4 ໃຫ້ຮູ້ເນາະ R1 ເທົ່າກັບ 4 R2 ເທົ່າກັບ 6 ຜົນລົບ 1 ເທົ່າກັບ 2.4 ໂວນເນາະ. ຈົ່ງຊອກຫາ ຂໍ້ ກ ຈົ່ງຊອກຫາຄວາມຕ້ານລວມ ບໍ່ຮູ້ເນາະ. ຂໍ້ ຂ ຊອກຫາຄວາມເຂັ້ມ ຫຼືວ່າກະແສໄຟຟ້າແລ່ນຜ່ານແຕ່ລະອັນ. ຂໍໄຂ່ ຂໍຂົວ R1I1 I2 ເນາະ. ຂໍຂົວ ຂໍ ຂໍຄວາຍ ໃຫ້ຊອກຫາ U2 ແຕ່ລະອັນບໍ່ຮູ້ເນາະ ໝາຍຖາມໃສ່ເນາະ. ສຳລັບຮູບເນາະ ສຳລັບຮູບ 12.8 ນີ້ແຕ້ມແບບນີ້ເນາະ. ແມ່ນຄວາມເຂັ້ມລວມ ຄວາມເຂັ້ມໜຶ່ງ ຄວາມເຂັ້ມສອງ ນີ້ແມ່ນ R1 ນີ້ R2 ເນາະ. ແລ້ວບັດນີ້ຕົວນີ້ແມ່ນຜົນລົບ ຜົນລົບໜຶ່ງ ຜົນລົບສອງ ມີຜົນລົບທັງໝົດເນາະ. ຜົນລົບລວມເນາະ. ອັນນີ້ເຮົາມາແກ້ ເຮົາມາແກ້ເນາະ. ຂໍ້ ກ ຊອກຫາ R ລວມ ອີງຕາມສູດການຕໍ່ ການຕໍ່ຂະໜານ ການຕໍ່ຂະໜານ R1 R ລວມໜຶ່ງສ່ວນ R ລວມໜຶ່ງສອງ ເທົ່າກັບ R1 ບວກສອງ ຖອນເນາະ R ລວມໜຶ່ງສອງເທົ່າກັບ R1 ຄູນ R2 ສ່ວນໃຫ້ R1 ບວກ R2 ເທົ່າກັບ ແທນຄ່າໃສ່ເນາະ R1 ນີ້ເທົ່າກັບສີ່ R2 ເທົ່າກັບຫົກ ສີ່ບວກຫົກເນາະ R12 ເທົ່າກັບຫົກ ຫົກສີ່ 24 ເນາະ ສ່ວນໃຫ້ຫົກບວກສີ່ບວກຫົກ 10 ເທົ່າກັບ 2.4 ໂອມ. 2.4 ໂອມເນາະ. ຄວາມຕ້ານລວມໜຶ່ງສອງເທົ່າກັບ 2.4 ໂອມ. ບາດນີ້ຂໍ້ ຂ ໄຂ່ ບາດນີ້ຂໍ້ ຂ ໄຂ່ ຂ ໄຂ່ນີ້ I1 ອີງຕາມສູດການພົວພັນລະຫວ່າງຄວາມເຂັ້ມກັບຄວາມຕ້ານ ແລ້ວກໍຜົນລົບເນາະ I ເທົ່າກັບ U1 ສ່ວນ R1 ເທົ່າກັບ U1 ນີ້ເທົ່າກັບ 2.4 ໂວນ ສ່ວນໃຫ້ R1 ນີ້ເທົ່າກັບ 4 ໂອມນີ້ເທົ່າກັບ 0.6 ໂອມເນາະ. ບາດນີ້ I2 ເທົ່າກັບ U2 ສ່ວນ R2 ເທົ່າກັບ 2.4 ສ່ວນໃຫ້ R2 ນີ້ເປັນຫົກ ເທົ່າກັບ 0.4 ໂອມເນາະ. ບາດນີ້ຂໍ້ ຄ ບາດນີ້ ຊອກ U2 ອີງຕາມສູດການຕໍ່ຂະໜານ U ລວມເທົ່າ U1 ເທົ່າ U2 ເຊິ່ງ U1 ນີ້ເທົ່າກັບ 2.4 ໂວນ. ສະນັ້ນເນາະ U2 ເທົ່າກັບ 2.4 ໂວນ ຫຼື ອີງຕາມສູດເນາະ ຫຼື ອີງຕາມສູດ ຜົນລົບສອງເທົ່າກັບ I2 ຄູນໃຫ້ R2 ເທົ່າກັບ I2 ນີ້ເຮົາຊອກໄດ້ມາຢູ່ນີ້ເນາະ I2 ເທົ່າກັບ 0.4 ຄູນໃຫ້ R2 ນີ້ເທົ່າກັບຫົກເນາະ R2 ເທົ່າກັບຫົກ ເທົ່າກັບສອງຫົກ ສີ່ຫົກ 24 ເນາະ 2.6 ຮະ ສີ່ຫົກ 24 ບໍ່ແມ່ນ 26 ເດີ 2.4 ນີ້ໂວນເນາະ ນະ. ສະນັ້ນ U2 ເທົ່າກັບ 2.4 ໂວນເນາະ ງ່າຍເນາະ 2.4 ໂວນ. ມັນຕົວນີ້ນະ ຖ້າຜູ້ໃດສົນໃຈຢາກເບິ່ງຄລິບຕົວຕໍ່ໄປ ຕົວແກ້ບົດຝຶກຫັດຕົວຕໍ່ໄປ ໃຫ້ກົດຕິດຕາມເນາະ ແລ້ວກະກົດກະດິ່ງພ້ອມເດີ ຈັ່ງຊິໄດ້ເຫັນໂຕຂ້າພະເຈົ້າເຮັດໃໝ່ໆຕໍ່ໄປນີ້ເນາະ.